າດມາຜລັດຜາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມທີ່ເຄົາລົບ. ພົບກັນໃນແລງວັນພະຫັດ ວັນທີ 26 ມິຖຸນາ 2025 ໃນເວລາ 5 ໂມງ ຕາມເດີມ ໃນປະເດັນການເມືອງລາວຂອງພວກເຮົາ ກ່ຽວກັບການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ ຢູ່ໃນ ແລະ ນອກປະເທດ, ກ່ຽວກັບການຄວບຄຸມຂອງແກວແດງຢູ່ໃນລາວ ແລະ ການປົກຄອງຂອງລັດຖະບານຄອມມູນິດ ສປປ ລາວ ວ່າມັນນັບມື້ເລວ ເຮວຮ້າຍຂຶ້ນທຸກວັນທຸກວັນ, ແຈ້ງຂຶ້ນ ແຈ້ງຂຶ້ນ ແຈ້ງຂຶ້ນທຸກວັນທຸກວັນ ພີ່ນ້ອງ ວ່າປະເທດລາວໃກ້ຈະເປັນຫົວເມືອງຂຶ້ນຂອງແກວແບບຕົງໄປຕົງມາ. ອີກຊ້າບໍ່ນານເທົ່າໃດ ລາວກໍຈະເປີດໂປງຄວາມຈິງຂຶ້ນມາວ່າລາວນັ້ນເປັນຫົວເມືອງຂຶ້ນຂອງຫວຽດນາມ, ນັ້ນກໍຄືແກວ. ຂ້າພະເຈົ້າໄດ້ເອົາຄລິບຂຶ້ນໃສ່ໜ້າຈໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນ ກ່ອນທີ່ຂ້າພະເຈົ້າຈະອອກມາໃນລາຍການມື້ນີ້ ເພື່ອຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈວ່າເຂົາເວົ້າເລື່ອງຫຍັງ ແລະ ເຮົາເວົ້າເລື່ອງຫຍັງ ແລະ ເລື່ອງທີ່ເຮົາເວົ້ານີ້ມັນຕົງກັບທີ່ເຮົາຄິດບໍ່? ມັນຕົງກັບທີ່ພໍ່ແມ່ພີ່ນ້ອງຄິດບໍ່? ໂອເຄ ຫຼາຍຄົນຄິດວ່າລາວບໍ່ມີທາງຈະເປັນຫົວເມືອງຂຶ້ນຂອງຫວຽດນາມ, ບໍ່ມີທາງລາວຈະເປັນປະເທດຫວຽດນາມໃນອະນາຄົດ. ພີ່ນ້ອງ ໂລກທັງໃບໃນປັດຈຸບັນນີ້ ພວກທ່ານກໍເຫັນແລ້ວວ່າ ໂລກທັງໂລກດຽວນີ້ ເຂົາຍາດແຍ່ງດິນດອນຕອນຫຍ້າກັນ. ໂອເຄ ໃຜມີອຳນາດເໜືອກວ່າປະເທດໃດປະເທດໜຶ່ງທີ່ນ້ອຍກວ່າ, ເຂົາກໍຈະເຮັດສົງຄາມເພື່ອຍຶດເອົາດິນດອນຕອນໃດຕອນໜຶ່ງຂອງປະເທດນັ້ນ. ເຖິງແມ່ນວ່າຈະບໍ່ໄດ້ເບິດປະເທດກໍຕາມ, ແຕ່ຢ່າງໜ້ອຍກໍໄດ້ຂະຫຍາຍແຜ່ນດິນຂອງເຂົາເຈົ້າອອກໄປ ເພື່ອກວມເອົາແຜ່ນດິນຂອງຄົນອື່ນ. ຄືທີ່ເຮົາເຫັນກັນມາຜ່ານໆມາ. ແຕ່ແຕກຕ່າງກັບລາວຂອງພວກເຮົາ, ແຕກຕ່າງລາວກັບຫວຽດນາມ. ລາວກັບຫວຽດນາມນີ້ເຂົາໃຊ້ນະໂຍບາຍກືນກິນຊາດແບບສຽງປືນບໍ່ແຕກ, ກືນກິນຊາດແບບການເມືອງ, ບໍ່ແມ່ນການເມືອງທາງດ້ານເສດຖະກິດໃດ໋, ແມ່ນການເມືອງຄືການເມືອງແທ້ໆນີ້, ຄືການເມືອງຄືລ້າງສະໝອງ, ລ້າງສະໝອງຄົນລາວທັງປະເທດ, ລ້າງສະໝອງຄົນລາວຢູ່ນອກປະເທດ, ໃຫ້ຈົງຮັກພັກດີຕໍ່ຫວຽດນາມ, ໃຫ້ເຫັນຄຸນງາມຄວາມດີຂອງຫວຽດນາມ. ແມ້ແຕ່ຫວຽດນາມນີ້ບໍ່ເຄີຍມີຄຸນງາມຄວາມດີຕໍ່ປະເທດລາວເລີຍ. 50 ປີທີ່ລາວປົກຄອງລາວກັນມານີ້ ຕັ້ງແຕ່ 1975 ເຖິງປັດຈຸບັນນີ້ ຫວຽດນາມເອົາຫຍັງແດ່ມາໃຫ້ລາວ? ພວກທ່ານເຫັນຫວຽດນາມເອົາຫຍັງເຂົ້າມາໃຫ້ລາວແດ່ ໃນ 50 ປີ? ຍົກເວັ້ນແຕ່ແກວນີ້ ຫວຽດນາມນີ້ຈະຂົນເອົາແຕ່ຊັບສິນພະຍາກອນຂອງຊາດລາວນີ້ອອກໄປ, ຫຼັ່ງໄຫຼອອກໄປ 50 ປີເຕັມໆ ແລ້ວກໍຍັງບໍ່ໄດ້ຢຸດອີກ, ຍັງບໍ່ໄດ້ເຊົາອີກ. ແລະເຫັນຫວຽດນາມເອົາຫຍັງແດ່ມາໃຫ້ຄົນລາວ? ເອົາຫຍັງແດ່ມາໃຫ້ລັດຖະບານລາວ? ບໍ່ມີ. ແຕ່ການໂຄສະນາ ແລະ ຂົນຂວາຍຂອງເຂົາເຈົ້ານັ້ນ ຄືລັດຖະບານແກວຈະໃຫ້ທຸກຢ່າງທີ່ລາວບໍ່ມີ. ເຫັນບໍ່? ນັ້ນຄືການໂຄສະນາຂອງເຂົາ, ນັ້ນຄືຄຳຂວັນຂອງເຂົາເຈົ້າທີ່ເຂົາຂຽນຂຶ້ນໜ້າຈໍ ວ່າຫວຽດນາມຈະໃຫ້ລາວທຸກຢ່າງທີ່ລາວບໍ່ມີ. ພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງເບິ່ງໃຫ້ຄັກໆວ່າ ຂ້າພະເຈົ້າເວົ້ານີ້ມັນມີຈິງຂະໜາດໃດເນາະ. ຂໍໂທດບາດໜຶ່ງ ວ່າຄຳຂວັນໂຕນີ້ມັນມາຈາກໃສ? ໃຜເປັນຜູ້ຂຽນຂຶ້ນມາ? ອາດຈະແມ່ນໂຕນີ້ເດ້. ນີ້ພີ່ນ້ອງ ໃຫ້ພີ່ນ້ອງເບິ່ງເອົານີ້ ແມ່ນຄຳຂວັນໂຕນີ້ນີ້. ເດ້ ນີ້ຄືຄຳຂວັນ ຫວຽດນາມພ້ອມທີ່ຈະຊ່ວຍເຫຼືອ ແລະ ແບ່ງປັນໃນສິ່ງທີ່ລາວບໍ່ມີ. ໂອເຄ ນີ້ ຄືຢາກໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຫັນວ່າຄຳຂວັນຕົວນີ້ມັນມາຈາກໃສ? ໃຜເປັນຜູ້ຂຽນຂຶ້ນມາ? ຫວຽດນາມເປັນຜູ້ຂຽນຂຶ້ນມາ ຮ່ວມກັບລາວຫວຽດນາມ. ລາວຫວຽດນາມຄືໃຜ? ລາວຫວຽດນາມກໍຄືລັດຖະບານຄອມມູນິດ ສປປ ລາວ ນັບຕັ້ງແຕ່ທອງລຸນລົງມາ ຈົນຮອດປານີ ຢາທໍ່ຕູ້. ປານີ ຢາທໍ່ຕູ້ກໍລູກເຄິ່ງ ລູກແກ້ວສອດມົ້ງ. ມັນເປັນຈັ່ງນັ້ນ. ທຸກຄົນທີ່ເຂົ້າບໍລິຫານປະເທດຊາດນັ້ນ ລ້ວນແລ້ວແຕ່ເປັນລູກເຄິ່ງທັງໝົດ. ຊຶ່ງພວກນີ້ບໍ່ໄດ້ຈົງຮັກພັກດີຕໍ່ແຜ່ນດິນລາວ. ພວກນີ້ບໍ່ໄດ້ຫວັງວ່າຈະປົກປ້ອງແຜ່ນດິນລາວໄວ້ໃຫ້ຄົນລາວໄດ້ຢູ່. ພວກທ່ານສັງເກດໄດ້ແບບໃດ? ຂ້າພະເຈົ້າສັງເກດໄດ້ແບບໃດ? ພວກທ່ານຕ້ອງສັງເກດໄດ້ງ່າຍໆ ງ່າຍນິດດຽວພີ່ນ້ອງ. ລາວອົບພະຍົບນີ້ແຕກອອກມາແຕ່ປະເທດລາວແຕ່ 1975 ເຖິງປັດຈຸບັນນີ້ ລັດຖະບານ ສປປ ລາວ ຍັງບໍ່ຍອມຮັບວ່າພວກເຮົາເປັນຄົນລາວ, ບໍ່ຍອມໃຫ້ citizen ຂອງພວກເຮົາ, ຍັງບໍ່ຍອມໃຫ້ອຳນາດຂອງພວກເຮົາເຂົ້າໄປມີສິດເທົ່າທຽມກັບຄົນລາວຢູ່ໃນປະເທດ. ນັ້ນແຫຼະຄືແບບຢ່າງຕົວຢ່າງທີ່ຂ້າພະເຈົ້າຢາກຈະໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈ ວ່າຫວຽດນາມເປັນໃຜ, ລັດຖະບານລາວເປັນໃຜ. ລັດຖະບານລາວຄືຫຸ່ນຮັບໃຊ້ຫວຽດນາມ. ຖ້າວ່າລັດຖະບານລາວຕ້ອງການຢາກທ້ອນໂຮມລາວ, ລາວນອກປະເທດຈັກລ້ານ? ຈັກລ້ານ? ໃນຈຳນວນນອກປະເທດນີ້ສາມາດພັດທະນາປະເທດລາວນີ້ຈະເລີນໄດ້ພາຍໃນ 5 ປີ. ຖ້າລັດຖະບານລາວນີ້ບໍ່ຄິດຢາກຈະເອົາແຜ່ນດິນລາວນີ້ໃຫ້ແກ້ວແດງ, ມີທາງດຽວທີ່ເຮົາເຫັນທຸກວັນນີ້ ກໍຄືແກ້ວຫຼັ່ງໄຫຼເຂົ້າໃນປະເທດລາວ. ແກ້ວຫຼັ່ງໄຫຼເຂົ້າໃນປະເທດລາວມາກມາຍມະຫາສານ. ໃນກອງປະຊຸມຂອງລັດຖະບານ ສປປ ລາວ ທີ່ຂ້າພະເຈົ້າເອົາຂຶ້ນໜ້າຈໍນີ້ ເຂົາກໍບອກວ່າ ອ້າຍນ້ອງລາວຫວຽດເຂົ້າມານະ ເພື່ອຢາກຈະຊ່ວຍເຫຼືອເກື້ອກູນພໍ່ແມ່ພີ່ນ້ອງປະຊາຊົນຂອງຄົນລາວ. ມັນມີຢູ່ໃສ? ພວກທ່ານເຫັນພີ່ນ້ອງຫວຽດ ພີ່ນ້ອງແກ້ວຂອງພວກທ່ານນະ ມັນເອົາເຂົ້າມາໃຫ້ພວກທ່ານກິນຈັກຈອກຈັກກະຕ່າ? ເຫັນແຕ່ມັນມາຍາດ ມາລັກ ມາໂກງເອົາຂອງກິນຂອງພວກທ່ານ, ນັບຕັ້ງແຕ່ເຂົ້າຈອກໜຶ່ງ, ນັບຕັ້ງແຕ່ຕົ້ນຫອມຕົ້ນໜຶ່ງ, ຕົ້ນພິກຕົ້ນໜຶ່ງ, ມັນມາເອົາໄປກິນຟຣີ ໂດຍບໍ່ມີການອັນນັ້ນນະ ເກງກົວ ຫຼືວ່າຢ້ານກົວອັນໃດເລີຍ. ຖ້າຄົນລາວໄປເອົາຂອງເຂົາ ມັນຖືກຈັບ, ຖ້າແກ້ວມາເອົາຂອງລາວ ບໍ່ເປັນຫຍັງນະ. ອັນນັ້ນສະແດງໃຫ້ເຫັນວ່າລາວນັ້ນເປັນຫົວເມືອງຂຶ້ນຂອງແກ້ວໄປແລ້ວ. ພໍແຕ່ວ່າເຮົາລໍເບິ່ງວ່າຊ້ານານເທົ່າໃດລາວຈຶ່ງຈະເປັນຫວຽດນາມໃນຕົວ. ພວກທ່ານກໍເຫັນຫຼາຍປະເທດ, ຫຼາຍປະເທດທີ່ຢູ່ພາຍໃຕ້ການປົກຄອງຂອງຊາດອື່ນ. ພວກທ່ານກໍເຫັນ ຫຼືວ່າພວກທ່ານບໍ່ຮູ້? ແຕ່ລະປະເທດທີ່ຢູ່ພາຍໃຕ້ການປົກຄອງຂອງຊາດອື່ນນະ ກໍບໍ່ແຕກຕ່າງຫຍັງກັບລາວທີ່ຢູ່ພາຍໃຕ້ການປົກຄອງຂອງຫວຽດນາມ. ເຮັດຫຍັງກໍບໍ່ໄດ້, ບໍ່ມີສິດທິໃນການໂຕ້ແຍ້ງ, ບໍ່ມີສິດທິໃນການຄິດໃນການຂຽນ, ຕ້ອງຟັງຄຳສັ່ງຈາກຫວຽດນາມຢ່າງດຽວ. ລັດຖະບານ ສປປ ລາວ ເປັນລັດຖະບານທີ່ຮັບໃຊ້ຫວຽດນາມ, ເປັນລັດຖະບານເປັນຫຸ່ນຂອງຫວຽດນາມມາຈົນເຖິງທຸກວັນນີ້. ເຮົາຈຶ່ງມີການຕໍ່ສູ້ ເພາະເຮົາຮູ້ເຮົາເຫັນ ພີ່ນ້ອງ, ເພາະເຮົາຮູ້ເຮົາເຫັນມາຕັ້ງແຕ່ມື້ວັນທີ 2 ທັນວາ 1975 ເປັນຕົ້ນມາຮອດທຸກວັນນີ້ ເຂົາກໍບໍ່ມີການປ່ຽນແປງ. ເຂົາບໍ່ເຄີຍທໍ້ຖອຍ, ເຂົາບໍ່ເຄີຍຖອນກຳລັງ, ເຂົາບໍ່ເຄີຍຖອນອຳນາດຂອງຫວຽດນາມອອກຈາກລາວ. ເຂົາກືນກິນລາວ, ກວມເອົາລາວຕະຫຼອດເທົ່າທຸກວັນນີ້. ຄົນລາວຢູ່ພາຍໃຕ້ພື້ນຕີນຂອງເຂົາເຈົ້າທຸກວັນນີ້ ເຮັດຫຍັງບໍ່ໄດ້. ອຳນາດຢູ່ກັບຜູ້ນຳຂອງລັດຖະບານ ສປປ ລາວ ຊຶ່ງຮັບໃຊ້ຫວຽດນາມມາຕະຫຼອດ ພີ່ນ້ອງ. ເຮົາຢາກໃຫ້ພວກທ່ານເຂົ້າໃຈກັບ ເໝືອນກັບທີ່ຂ້າພະເຈົ້າເຂົ້າໃຈ. ດັ່ງນັ້ນແລ້ວ ຖ້າວ່າເຂົ້າໃຈແລ້ວ ພວກທ່ານຈະເຮັດຈັ່ງໃດ? ຖ້າພວກທ່ານເຂົ້າໃຈ ກໍເຂົ້າມາຮ່ວມຂະບວນການ. ຂະບວນການຂອງລັດຖະບານພັດຖິ່ນ Free Lao Government ຫຼືວ່າສາມເຫຼົ່າທະຫານກ້ານີ້ມີທົ່ວໂລກ. ມີທົ່ວໂລກ ແລະ ເປີດຮັບທົ່ວໂລກ ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ. ບໍ່ແມ່ນວ່າຈະເປີດການເມືອງເຖື່ອນ. No. ເຮົາມີກົດໝາຍ ເຮົາມີອັນນັ້ນ ເລກທະບຽນຂອງສະຫະລັດອາເມລິກາ ທີ່ໃຫ້ເພິ່ນເຮົາເຮັດ ໃຫ້ເຮົາຫຼິ້ນ ໃຫ້ເຮົາເຮັດ ໃຫ້ເຮົາທຳ ເພື່ອປົກປ້ອງຊາດ ປົກປ້ອງອະທິປະໄຕຂອງປະເທດລາວຂອງພວກເຮົາເອງ. ລັດຖະບານອາເມລິກາເພິ່ນກໍຮູ້ວ່າລາວຢູ່ພາຍໃຕ້ຂອງຫວຽດນາມ ຮູ້ ແຕ່ເພິ່ນບໍ່ເຮັດ ເພິ່ນເຮັດຫຍັງບໍ່ໄດ້. ມັນເປັນລະຫວ່າງປະເທດລາວກັບຫວຽດນາມທີ່ເຂົາຕົກລົງກັນເອງ. ແຕ່ໃນນັ້ນມັນຂຶ້ນກັບປະຊາຊົນ ວ່າປະຊາຊົນພ້ອມກັບລັດຖະບານບໍ່? ປະຊາຊົນລາວພ້ອມທີ່ຈະຂຶ້ນເປັນຄົນ ຂຶ້ນເປັນຫົວ ປະເທດຂອງຫວຽດນາມໃນອະນາຄົດບໍ່? ປະຊາຊົນພ້ອມທີ່ຈະປ່ຽນຊື່ປະເທດລາວເປັນປະເທດຫວຽດນາມໄປເລີຍບໍ່? ມັນກໍຂຶ້ນກັບຄົນລາວ ບໍ່ແມ່ນຂຶ້ນກັບລັດຖະບານ ສປປ ລາວ. ລັດຖະບານ ສປປ ລາວ ແຄ່ແຕ່ເປັນຄືຂາງທີ່ຈະກວມເອົາອຳນາດຂອງປະຊາຊົນຄົນລາວ ບໍ່ໃຫ້ມີສິດມີສຽງ ບໍ່ໃຫ້ມີຫູແຈ້ງຕາສະຫວ່າງ ບໍ່ໃຫ້ມີສິດມີລິດມີເດດຫຍັງໝົດ. ໃຈ ນັ້ນຄືອຳນາດຂອງລັດທິຄອມມູນິດ. ພີ່ນ້ອງ ເຮົາຈຶ່ງຢາກໃຫ້ລາວ ຄົນລາວຂອງພວກເຮົານີ້ ບໍ່ວ່າແຕ່ຢູ່ໃນສະພາກໍຕາມທີ່ເປັນຄົນລາວນະ ໃຫ້ປ່ຽນຈິດປ່ຽນໃຈ ປ່ຽນຈິດປ່ຽນໃຈ ພີ່ນ້ອງ ເຂົ້າພາພໍ່ແມ່ພີ່ນ້ອງປະຊາຊົນຄົນລາວໃນປະເທດ ທັງປະເທດນັ້ນລະ ອອກມາຂັບໄລ່ ອອກມາປະທ້ວງຂັບໄລ່ ເໝືອນກັບທີ່ປະເທດໄທເຂົາເຮັດໃຫ້ເຫັນ ຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກ. ເຂົາລວມພະລັງກັນອອກມາ ປະຊາຊົນ ຖ້າເຂົາບໍ່ຕ້ອງການ ຖ້າເຂົາບໍ່ມັກນະໂຍບາຍຂອງລັດຖະບານນະ ລັດຖະບານຂາຍຊາດ ເຂົາວ່າ ອັນຕ້ອງຂໍໂທດນະ ຂ້າພະເຈົ້າເວົ້າໄປຕາມໂຊຊຽວມີເດຍ ເຂົາບອກວ່າລັດຖະບານຂາຍຊາດ. ຄັນລັດຖະບານຂາຍຊາດ ເຂົາຕ້ອງເຮັດຫຍັງ? ພີ່ນ້ອງ ເຂົາກໍຕ້ອງອອກມາ. ສະບາຍດີທ່ານ. ສະບາຍດີທ່ານປາລີ ແມ່ນ ເຈົ້າ ໂດຍ ສະບາຍດີຂ້ານ້ອຍ ເຊີນເລີຍ. ເຂົ້າໄດ້ແລ້ວເນາະ? ໂດຍ ເຂົ້າເລີຍຂ້ານ້ອຍ. ເອົາ ທຸກສິ່ງທຸກຢ່າງກໍຂໍຖາມສະບາຍດີທ່ານປາລີ ພ້ອມຄອບຄົວ ແລ້ວກໍພ້ອມຄອບຄົວ ແລ້ວຂໍໃຫ້ ຂ້າພະເຈົ້າຈະໃຊ້ເວລາແດ່ໜ້ອຍໜຶ່ງມື້ນີ້ນະ. ເຊີນເລີຍ. ສະບາຍ ຈະໃຊ້ເວລາໜ້ອຍໜຶ່ງເນາະ. ໂດຍ ເຊີນເລີຍ ເຊີນເລີຍ ເຊີນເລີຍ. ແນວໃດກໍທ່ານປາລີ ທີ່ຮັກແພງ ແລະ ນັບຖື ອັນນີ້ເປັນຜູ້ຕາງໜ້າຂອງອັນ ພະລາຊະອານາຈັກລາວ ລັດຖະບານຟຣີລາວກຳເວີເມັນ ສາມເຫຼົ່າທະຫານກ້າ ແລະ ຂໍຮຽນເຖິງທ່ານນາຍພົນສຸດໃຈ ວົງສະຫວັນ ທ່ານທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ ແລະ ຟຣີລາວກຳເວີເມັນ ແລະ ຂໍຖາມສະບາຍສາມເຫຼົ່າທະຫານກ້າທຸກໆທ່ານ ແລະ ທີ່ປຶກສາທຸກໆທ່ານ ຂໍຖາມສະບາຍດີໝົດທຸກຄົນ. ພວກເຮົາຍັງຍຶດໝັ້ນ ແລະ ຍຶດຖືຫຼັກການຂອງສາມເຫຼົ່າທະຫານກ້າຕໍ່ໄປ. ສະນັ້ນຂ້າພະເຈົ້າກໍເຫິງໆ ລະອອກມາຖາມສະບາຍເທື່ອໜຶ່ງ ເພື່ອບໍ່ໃຫ້ມີການຫຼົງລືມກັນ ເພື່ອຍຶດໝັ້ນຫຼັກການຂອງເຮົາ. ສະນັ້ນຕໍ່ໄປນີ້ ກໍມີຫຼາຍແນວທີ່ມີຜູ້ສຳຄັນໂທມາໃຫ້ຂ້າພະເຈົ້າເວົ້າເລື່ອງປະເທດລາວນີ້ລະ. ແລະ ຂ້າພະເຈົ້າກໍຊິເວົ້າ ມີຫຼາຍເລື່ອງຢູ່ທີ່ຈະເວົ້າ. ເຊີນເລີຍ. ໜຶ່ງ ຢາກໃຫ້ເວົ້າເລື່ອງກະຊວງໂຍທາ ກະຊວງໂຍທາ ດຽວນີ້ນີ້ ຖະໜົນຫົນທາງທົ່ວປະເທດໝົດໃນເມືອງລາວນະ ຖະໜົນຫົນທາງໄປບໍ່ໄດ້ຈັກບ່ອນລະ. ເລກທີ 13 ນີ້ເປັນອຳມະພາດແລ້ວ ຫົນທາງນັ້ນນະ. ແລ້ວກໍລັດຖະບານລາວຍັງ ອັນ ເຈົ້າແຂວງຊຳເໜືອປະກາດແລ້ວ ຫົນທາງໄປຊຳເໜືອນັ້ນແມ່ນໄປບໍ່ໄດ້. ຄັນໄປບໍ່ໄດ້ແລ້ວເຮັດຈັ່ງໃດບາດນີ້? ບໍ່ມີເງິນຊື້ນ້ຳມັນ ໃສ່ລົດແບັກໂຮບໍ່ ຫຼືວ່າໃສ່ລົດດຸດລົດໄຖ ບໍ່ມີເງິນຊື້ນ້ຳມັນ. ດຽວນີ້ມັນກໍຂໍປະຊາຊົນຜູ້ໜຶ່ງ 50 ພັນ ເພື່ອໄປໃສ່ນ້ຳມັນ ມັນຈັ່ງຊິເຮັດໄດ້. ສະນັ້ນເງິນເກັບພາສີນະ ເກັບພາສີມື້ໜຶ່ງສີ່ເທື່ອ ທ່ຽວເກັບພາສີນັ້ນນະ. ເອົາໄປໃສເງິນ? ບໍ່ໄປສ້າງຫົນທອກຫົນທາງ ມີແຕ່ເກັບໃສ່ຖົງ ພາສີກໍເອົາໃສ່ຖົງພາສີ ຕຳຫຼວດກໍເອົາໃສ່ຖົງຕຳຫຼວດ ເງິນບໍ່ເຂົ້າລັດຖະບານ. ລັດຖະບານໃດ ລັດຖະບານກໍເຮັດຫຍັງບໍ່ໄດ້ ເພາະວ່າລັດຖະບານໂງ່ ບໍ່ຈັກການປົກຄອງຂອງປະເທດ. ສະນັ້ນລະ ເລື່ອງໂຍທານີ້ກະແປວ່າ ໝົດເສັ້ນທາງໃດກະແມ່ນວ່າຫຼຸບລຸ່ມຈົມໝົດ ມັນຊິຍະເອົາ ແຜ່ນດິນມັນຊິຍະເອົາຫົວບັກທອງລຸນລະດຽວນີ້ຫັ້ນນະ. ມັນກໍຍັງບໍ່ຮູ້ຈັກແປງຫົນທາງ. ຄັນຊິເວົ້າຕໍ່ໄປນີ້ກໍເວົ້າເລື່ອງການສຶກສາເນາະ. ເລື່ອງການສຶກສານີ້ກະ ຄັນວ່ານາຍຄູທີ່ມາສອນລູກສິດຫັ້ນນະ ຈົບມະຫາວິທະຍາໄລຄູນັ້ນ ແມ່ນໃຜເປັນອາຈານສອນມະຫາວິທະຍາໄລນັ້ນນະ? ຄັນອາຈານບໍ່ເກັ່ງມາສອນລູກສິດ ລູກສິດກໍບໍ່ເກັ່ງ. ລູກສິດກໍເສັງອອກບໍ່ໄດ້ ເສັງອອກບໍ່ໄດ້ຈັ່ງໃດ? ຊື່ອອກ ລັດຖະບານໂງ່ນັ້ນ. ຄັນເສັງອອກໄດ້ແລ້ວ ມັນຈະເຂົ້າງານນີ້ກໍຊື້ງານນີ້ ບາດນີ້ນະ ມັນຊິໄດ້ມີເງິນຊື້. ສຸດທ້າຍມາກະ ລູກສິດກໍບໍ່ເຂົ້າໂຮງຮຽນ ຄັນຮຽນອອກມາແລ້ວມັນກໍໄດ້ບໍ່ມີງານທຳ. ຍົກຕົວຢ່າງຄູຊ່ວຍສອນນີ້ລະ ສອນມາຮອດ 10 ປີ ແຕ່ວ່າເຂົາສອນດີ ເພິ່ນບໍ່ເອົາເຂົາເຂົ້າບັນຈຸບາດນີ້. 10 ປີແລ້ວ ຫ້ວຍ ບໍ່ມີທາງອອກ ໄປໂຕນຕຶກສີ່ຊັ້ນຕາຍ ໃນຄູກໍດີ ຄູຊ່ວຍສອນນັ້ນ. ບໍ່ບັນຈຸເຂົາເຂົ້າງານຈັກເທື່ອ ເຂົາກໍເມື່ອຍ. ສະນັ້ນ ໃນຂໍ້ຕໍ່ໄປ ກໍຂໍເວົ້າເລື່ອງອັນນັ້ນ ລັດຖະບານຕິດໜີ້ປະຊາຊົນດຽວນີ້. ແຕ່ເກົ່າລະປະຊາຊົນຕິດໜີ້ລັດຖະບານ ຢືມເງິນລັດຖະບານ ເອົາມາໃຫ້ປະຊາຊົນຢືມ. ລັດຖະບານຕິດໜີ້ປະຊາຊົນຄືຫຍັງ? ຄືໄປແບກເງິນແບກຄຳມາຈາກຈີນ ມາສ້າງບ່ອນນັ້ນສ້າງບ່ອນນີ້ ແລ້ວບໍ່ມີເງິນໃຊ້ໜີ້ ເຂົາກໍໃຫ້ປະຊາຊົນໃຊ້ ບາດນີ້. ມັນກໍຕາຍຕົວະ ປະຊາຊົນນີ້ບໍ່ມີຫຍັງ. ແຕ່ວ່າການປົກຄອງແບບໃດ ມັນຮຽນມາແຕ່ໃສ? ແມ່ນແລ້ວ. ຄັນຊິວ່າເຈົ້ານາຍກໍ ນາຍທະຫານກໍມີຮອດ 89 ນາຍພົນທະຫານຊື່ໆ ເງິນເດືອນກໍໄປໃຫ້ນາຍພົນເພິ່ນໝົດ. ມັນກິນເງິນນຳນາຍພົນນີ້ກໍ 3 ເດືອນ ທະຫານນັ້ນ. ກິນເງິນທະຫານ 3 ເດືອນທີ່ຈ້າງເອົາຊັ້ນເງິນນີ້ ເດືອນທີ 4 ມັນຈັ່ງຈ່າຍທະຫານບາດນີ້ ທະຫານລາວກໍອອກບາດນີ້. ໄດ້ກິນແຕ່ເງິນເດືອນທະຫານແກ້ວບາດນີ້. ທະຫານແກ້ວມັນໄດ້ກິນເງິນ. ໃຜຊິເຄີຍມີ? ມັນນາຍພົນຕຳຫຼວດອີກບາດນີ້. ນາຍພົນຕຳຫຼວດທົ່ວປະເທດມັນກໍຊິມີ 8 9 10 ຄົນນີ້. ນີ້ມັນ 200-300 ນາຍພົນ. ແລ້ວປະເທດທ້ອງມືນີ້ ມັນເຮັດຈັ່ງໃດ? ດຽວນີ້ນີ້ ພວກໄປທຳງານຢູ່ເມືອງລາວ ເຂົາກໍມີຄຳຖາມເຖິງລັດຖະບານລາວແລ້ວ ດຽວນີ້ ມື້ນີ້ ເປັນຫຍັງລັດຖະບານຄືສົ່ງຄົນລາວອອກໄປເຮັດການຢູ່ຕ່າງປະເທດແທ້ ເຂົາວ່າ. ບັດນີ້ນະ ຊິເວົ້າໃຫ້ຟັງບັດນີ້ນະ ເພາະວ່າເຮັດວີຊາໃຫ້ອອກຕ່າງປະເທດ ແຕ່ທົ່ວໂລກນີ້ ຄົນລາວອອກໄປທົ່ວໂລກນີ້ ຢູ່ເມືອງໄທກໍມີລ້ານຄົນແລ້ວ. ຄັນອອກໄປລ້ານຄົນນີ້ ມັນກໍເອົາແກ້ວມານັ້ນ 3 ລ້ານ ບັດນີ້ ມາຢູ່ແທນເຈົ້ານັ້ນ. ບັດນີ້ມາຢູ່ອາເມລິການີ້ກໍເປັນຫຼາຍແສນຄົນ ມັນກໍເອົາ 4-5 ແສນມາແທນເຈົ້າ ບັດນີ້ນະ ບໍ່ມາແລ້ວບໍ່ຢາກເມືອອີກ. ສະນັ້ນລະ ດຽວນີ້ຄົນຈີນນະຢູ່ແຂວງບໍ່ແກ້ວ ດຽວນີ້ເຂົາລາຍງານມາວ່າມີ 3 ລ້ານຄົນລະ ດຽວນີ້ ຈີນສີເທົານັ້ນ. ມັນເປັນຈັ່ງໃດ? ຄົນລາວບໍ່ມີແລ້ວ ດຽວນີ້ຢູ່ແຂວງບໍ່ແກ້ວນັ້ນນະ ຢູ່ໃນເມືອງນັ້ນ ມີເຕັມແຕ່ຈີນສີເທົາທັງນັ້ນ. ຕໍ່ໄປ ຂ້າພະເຈົ້ານີ້ກໍຊິເວົ້າເຖິງອັນນັ້ນ ລັດຖະບານລາວທີ່ອອກ ລັດຖະບານລາວທີ່ອອກຄລິບມານັ້ນນະ ອັນນະ ຄລິບນັ້ນກໍຄືປ່ອຍອອກມາເລື້ອຍໆ ບໍ່ມີລັດຖະບານໃດ ບໍ່ມີຍຸກໃດ ບໍ່ມີສະໄໝໃດ ຈະເລີນຮຸ່ງເຮືອງຄືພັກລັດອັນສະຫຼາດສ່ອງໃສ. ເວົ້າມາເລື້ອຍໆ ເວົ້າບັດຍ່າງນຳບັນທາງ ຫົນທູນຫົນທາງ ຖະໜົນສະອາດ ພະຍ່າງຢ່າງຂີ້ຕົມພຽງໜ້າແຂ້ງນີ້ ຄຸມພຽງໜ້າແຂ້ງນີ້ ເວົ້າມາຫຍັງອັນນັ້ນຫັ້ນ ເວົ້າມາປະເດັນເຮັດຄົງຍົງຢູ່. ບໍ່ອາຍໝາບໍ? ຄັນເວົ້າມາແບບນັ້ນນະ ຄັນວ່າປາບຄໍຣັບຊັນ ຄັນປາບຄໍຣັບຊັນ ເພາະວ່າປາບບໍ່ໄດ້. ຜູ້ແທນເຊກອງເວົ້າອອກມານັ້ນ ຄັນຄົນລາວເຮົາໄປລັກໄກ່ໂຕໜຶ່ງກໍເຂົ້າຄຸກ. ເອົ້າ ບັດເຮົາເຫັນເປັນໂຕຄົງຍົງຄົງຍົງ ອັນນັ້ນ ສໍ້ລາດບັງຫຼວງ ເປັນໂກດເປັນຕື້ ເຮົາບໍ່ເຮັດຫຍັງ. ຂ້າພະເຈົ້າຊິບອກ ຄັນວ່າຢາກປາບນັ້ນນະ ປາບບໍ່ຍາກ. ຈັບຄໍບັກທອງລຸນນັ້ນ ທັງຄະນະມັນນັ້ນ ມາເຂົ້າຄຸກນັ້ນ ມາລຸກຂຶ້ນສານນັ້ນ ເອົາເງິນມັນຄືນນັ້ນ ຈັບລູກບັກໄກສອນນັ້ນ ຈັບລູກບັກຄຳໄຕນັ້ນ ຈັບສາມໂຄດເຊື້ອມັນນີ້ ເອົາຈຸນີ້ມາເຂົ້າຄຸກລະໝົດ ຄໍຣັບຊັນນັ້ນນະ. ຢ່າສູ່ປາບຄໍຣັບຊັນນ້ອຍໆນັ້ນນະ ບໍ່ມີຫຍັງດອກ ເຂົາເຊົາເອງເຂົາ. ແມ່ນແລ້ວ ຕ້ອງປາບບັກໃຫຍ່ໆ ບັກທອງລຸນຫັ້ນ ໂຕການໃຫຍ່ມັນນັ້ນນະ. ມີເງິນເປັນພັນລ້ານນັ້ນນະ. ເຖິງຊູມີກໍຕາມ ຄູ່ມື້ນີ້ນະ ຢູ່ໃນບັນຊີດຳຂອງອາເມລິກາແລ້ວ ພວກຊູນັ້ນນະ. ສະນັ້ນເຮັດຈັ່ງໃດ? ສະນັ້ນຂໍປະກາດໃຫ້ພວກອັນນັ້ນ ໃຫ້ຊາວໜຸ່ມບໍ ປະຊາຊົນລາວບໍ ໄທໃນປະເທດ ແລະ ທັງຢູ່ເມືອງໄທ ປະຊາຊົນລາວເຮົານະ ໃຫ້ຄິດ ແລະ ໃຫ້ພາກັນເຮັດຈັ່ງໃດ? ມີຫຍັງກໍເຮັດມັນ ໂຈມຕີມັນເຂົ້າໄປເລື້ອຍໆ. ຂໍໂທດ. ຕ້ອງປາບມັນ ຕ້ອງພາກັນລຸກຂຶ້ນ. ອັນນ່າ ຂ້າພະເຈົ້າປະກາດເປັນເທື່ອໜຶ່ງລະ ຂໍຮຽກຮ້ອງໃຫ້ ອັນນ່າ ໄທໃຕ້ຂອງເຮົານັ້ນນະ ພາກໃຕ້ຂອງເຮົານັ້ນ ນັກຮົບນັກຕໍ່ສູ້ທັງຫຼາຍນັ້ນນະ ໃຫ້ລຸກຂຶ້ນມາ ປຸກລະດົມລູກຫຼານນັ້ນນະ ມີວິທີໃດເຮັດມັນ ເຮັດໂລດ. ຂ້າພະເຈົ້າຂໍຮຽກຮ້ອງໃຫ້ພວກຂາຍດິນຂາຍດອນນັ້ນ ຈັກໜ້ອຍພວກທ່ານມັນຊິບໍ່ມີເງິນເຊົ່າເຮືອນ ຈັກມັນຊິມາຊື້ເອົາ, ຈີນຊິມາຊື້ເອົາ, ແກ້ວມາຊື້ເອົາ, ຊື້ເອົາໄປແລ້ວມັນປຸກເຮັດອາພາດເມັນ. ພວກທ່ານບໍ່ມີເງິນຈ້າງຕໍ່ໄປນັ້ນນະ. ບໍ່ມີເງິນຈ້າງ ພວກທ່ານກໍໄປຢູ່ຕູບຢູ່ຫ້ວຍ ຢູ່ຫ້ອງ. ສະນັ້ນຂໍໃຫ້ເຊົາຊະ ຂາຍດິນຂາຍດອນນັ້ນນະ ສຳປະທານນັ້ນນະ. ບ່ອນໃດກໍເຈັກແກ້ວເຕັມບ້ານເຕັມເມືອງຢູ່ ເຮັດຈັ່ງໃດ? ຕໍ່ໄປພວກທ່ານກໍຊິເປັນຂີ້ຂ້ານຳມັນນັ້ນຕິ ເປັນຂີ້ຂ້າ ເປັນອັນຂ້າທາດຂອງແກ້ວເທົ່ານັ້ນລະ ກັບເຈັກເທົ່ານັ້ນລະ. ດຽວເບິ່ງຢູ່ເມືອງທ່າແຂກນັ້ນ ແຜ່ນດິນຫຼຸບລະ ອັນນັ້ນເທົ່າໃດແມັດລະດຽວນີ້ນັ້ນ ມັນຊິຫຼຸບລົງໝົດເມືອງທ່າແຂກຫັ້ນລະ ຈັກໜ້ອຍນີ້ນະ. ເປັນໄປໄດ້ລະ. ລັດຖະບານກໍບໍ່ມີຢຸດບໍ່ມີຢັ້ງ ຂາຍໄດ້ເລີຍ. ມັນຊິຂຸດໝົດປະເທດລາວກໍໃຫ້ມັນຂຸດ. ຈະມາໂງ່ຕາຍແທ້ ເປັນລັດຖະບານຈັ່ງໃດ? ບໍ່ມີປັນຍາປົກຄອງປະເທດ. ດຽວນີ້ມັນໄປຂໍທານໃສກໍບໍ່ໄດ້ລະ ດຽວນີ້ນະ. ດຽວນີ້ໄປຂໍທານຍີ່ປຸ່ນ ມັນໃຫ້ເງິນຄ່າການສຶກສາ ດຽວນີ້ເທົ່ານັ້ນລະ. ສະນັ້ນຈະວ່າ ຂໍສາມເຫຼົ່າທະຫານກ້ານີ້ ຂໍໃຫ້ທ່ານພາລີນັ້ນເຮັດໜັງສືໄປຫາປະຊີເດັນທວມ ບໍ່ໃຫ້ໝົດເງິນມັນອີກ ພວກນີ້ນັ້ນນະ. ມັນເອົາເງິນເຂົ້າຖົງເຂົ້າໄຖມັນໝົດ. ມັນບໍ່ສ້າງບໍ່ສາປະເທດ. ຕໍ່ໄປ ຂ້າພະເຈົ້າຂໍຮຽກຮ້ອງທຸກສິ່ງທຸກຢ່າງ ພາຍໃນພາຍນອກ ໃຫ້ພ້ອມກັນລຸກຂຶ້ນມາ ແລະ ຂໍຮຽກຮ້ອງນັກລົບເກົ່າອີກເທື່ອໜຶ່ງ. ຖ້າວ່າຮັກບ້ານຮັກເມືອງ ຮັກຊາດຮັກແຜ່ນດິນແທ້ໆນັ້ນນະ ຂ້າພະເຈົ້າກໍເຫັນຫຼາຍຄລິບ ຍົກທຸງຊາດແລ້ວກໍຟ້ອນແຍະໆນຳອັນລົດກັນເທົ່ານັ້ນ. ຄັນວ່າໃຜຮັກບ້ານຮັກເມືອງແດ່ ໃຫ້ອອກມາໂລດ. ຂ້າພະເຈົ້າຢາກເຫັນດຽວນີ້. ແມ່ນແລ້ວ ຂ້າພະເຈົ້າພ້ອມແລ້ວຈະຕໍ່ສູ້ທະຫານກ້ານີ້ ພ້ອມແລ້ວຈະໄປກັບພວກທ່ານ. ເອົາທຸງຊາດໂຊແລ້ວຟ້ອນແຢ້ງໆແລ້ວບໍ່ມີຫຍັງ ເອົາມາ. ຄັນວ່າຈະເປັນນັກລົບເກົ່າແທ້ໆ ຂໍໃຫ້ອອກມາ. ຄັນບໍ່ອອກມາແລ້ວຊິປ່ຽນຊື່ນັກລົບເກົ່າໃຫ້ດຽວນີ້ຫັ້ນນະ. ຊິປ່ຽນຊື່ໃໝ່ໃຫ້ນັກລົບເກົ່ານັ້ນນະ. ຖ້າໃຜອອກມາກໍສະແດງວ່າຍັງເປັນນັກລົບເກົ່າ. ຖ້າໃຜບໍ່ອອກມາ ຈະໄດ້ຊື່ໃໝ່ ຄືນັກລົບເນົ່າ. ບໍ່ແມ່ນນັກລົບເກົ່າເດີ ນັກລົບເນົ່າ. ບາດນີ້ນະ ຖືກແລ້ວ. ມາເບິ່ງຕາຊິແຕກແລ້ວ. ບໍ່ຈັກຮັກບ້ານຮັກເມືອງນັ້ນນະ ອອກມາ. ສະນັ້ນຂ້າພະເຈົ້າກໍຂໍເວລາເທົ່ານີ້ລະ. ໂອເຄ ກໍໄດ້ ຂອບອົກຂອບໃຈຫຼາຍ ໆ. ຂອບໃຈທາງທ່ານພາລີຫຼາຍໆ ທີ່ວ່າໃຫ້ໂອກາດຂ້າພະເຈົ້າ. ສະນັ້ນກໍຂໍໃຫ້ຜູ້ໃໝ່ເຂົ້າມາ ທ່ານແມ່ໂຂງມີໂອກາດໃຫ້ເຂົ້າມາເດີ ແມ່ໂຂງ ແມ່ໂຂງ. ຂ້າພະເຈົ້າຂໍຈົບເທົ່ານີ້ລະ. ເອົາ ຂໍຂອບໃຈຫຼາຍ ໆ. ຂອບໃຈ ທ່ານພາລີ. ສະບາຍດີ. ສະບາຍດີຂະນ້ອຍ. ຂອບໃຈນຳທ່ານນາຍພົນ ຄຳພຸຍ ສົມມາລາ ຜູ້ນຳຂອງສາມເຫຼົ່າທັບທະຫານກ້າຂອງພວກເຮົາ. ເພິ່ນກໍໄດ້ເວົ້າແຈ້ງຢ່າງຊັດເຈນ ແລະ ແຈ່ມແຈ້ງ ຮຽກຮ້ອງໃຫ້ນັກລົບເກົ່າທັງຝູງເລີຍພີ່ນ້ອງ ທັງກົມເລີຍພີ່ນ້ອງ. ຖ້າຍັງຄິດວ່າຕົວເອງນັ້ນຍັງມີສາຍໃຍກັບນັກລົບຢູ່, ຍັງເຄີຍມີອະດີດໃນການເປັນນັກສູ້ເພື່ອປະຊາທິປະໄຕຢູ່, ກໍເຂົ້າມາລວມກັບສາມເຫຼົ່າທະຫານກ້າ. ພວກທ່ານຕ້ອງສະແດງທ່າທີ, ສະແດງຈິດໃຈ, ສະແດງຄວາມກ້າຫານຂອງເຫຼົ່າທະຫານທີ່ທ່ານໃສ່ຢູນິຟອມໄວ້ຢູ່. ບໍ່ແມ່ນຈະນຸ່ງເຄື່ອງລາຍແລ້ວໝອບຢູ່. ພີ່ນ້ອງ, ນຸ່ງເຄື່ອງລາຍຕ້ອງແຂງກ້າ, ນຸ່ງເຄື່ອງລາຍຕ້ອງສະແດງຄວາມກ້າຫານ, ຕ້ອງສະແດງເຖິງລູກຜູ້ຊາຍ ແລ້ວກໍຕ້ອງສະແດງເຖິງຄວາມ ເປັນການທະຫານເພື່ອປົກປ້ອງຊາດ ເຂົາຈະນຸ່ງເຄື່ອງທະຫານ. ບໍ່ແມ່ນຊິນຸ່ງເຄື່ອງທະຫານອອກມາເປັນນັກຮົບເກົ່າເດີ ບໍ່ໄດ້ຕໍ່ຕ້ານລັດທິຄອມມູນິດເດີ ອັນນັ້ນບໍ່ຖືກຕ້ອງພີ່ນ້ອງ. ຖ້າວ່າຈະອອກມາເວົ້າແນວນັ້ນນະ ບໍ່ຕ້ອງນຸ່ງເຄື່ອງທະຫານນະ ມັນເສຍກຽດຂອງທະຫານພະລາຊະອານາຈັກລາວ ເສຍກຽດຂອງທະຫານພະລາຊະອານາຈັກລາວ. ຄັນອອກມາຕ້ອງສູ້ ບໍ່ມີກຸ່ມໃດຈະສູ້ເໝືອນກັບສາມເຫຼົ່າທະຫານກ້າສູ້ ບໍ່ມີກຸ່ມໃດທີ່ຈະປະກາດເໝືອນກັບສາມເຫຼົ່າທະຫານກ້າປະກາດ ຢ່າງຕົງໄປຕົງມາ ພີ່ນ້ອງ. ທ່ານນາຍພົນ ຄຳຜຸຍ ສົມມາລາ ເພິ່ນຈຶ່ງຢາກຈະໃຫ້ພີ່ນ້ອງຄົນລາວຂອງພວກເຮົາ ຜູ້ທີ່ຍັງຢູ່ໃນເຄື່ອງແບບແຫ່ງພະລາຊະອານາຈັກລາວ ທີ່ຍົກທຸງຊ້າງສາມຫົວເປັນຫຼັກ ເຂົ້າມາລວມກັນໃນສາມເຫຼົ່າທັບທະຫານກ້າ. ພວກທ່ານຢາກໄດ້ຫຍັງ? ພວກທ່ານຢາກໄດ້ຊັ້ນຍົດ ເຮົາມີໃຫ້ ເຮົາມີໃຫ້ຄືກັນ. ທ່ານນາຍພົນ ສຸດໃຈ ເພິ່ນກໍຍັງຢືນຕົວຢູ່ ເພິ່ນຈະໃຫ້ພວກທ່ານ. ເຮົາບໍ່ມີນາຍພົນອາເມລິກາມາໃຫ້ ເພາະເຮົາບໍ່ແມ່ນທະຫານອາເມລິກາ ເຮົາແມ່ນທະຫານລາວ. ແມ່ນນາຍພົນ ສຸດໃຈ ເປັນຜູ້ບັນຊາການສູງສຸດ ແລະ ເປັນທີ່ປຶກສາສູງສຸດ ຢູ່ໃນສາມເຫຼົ່າທັບທະຫານກ້າແຫ່ງພະລາຊະອານາຈັກລາວນີ້. ເພິ່ນຍັງມີອຳນາດອອກບັນຍັດໃນການໃຫ້ຊັ້ນຍົດຂອງພວກເຮົາຢູ່ໃນປັດຈຸບັນນີ້. ພີ່ນ້ອງ ພວກເຮົາໃນສາມເຫຼົ່າທະຫານກ້າມີບໍ່ຊັ້ນນາຍພົນ? ມີ. ພົນຕີ ພົນໂທ ພົນເອກ ມີ ໃນສາມເຫຼົ່າທັບທະຫານກ້າເຮົາມີ. ແຕ່ຍັງບໍ່ເຖິງເວລາທີ່ເຮົາຈະອອກມາສະແດງຕົວໃຫ້ເປັນທາງການເທື່ອ ເພາະເຮົາຍັງລໍເວລາໃຫ້ມັນເໝາະສົມໃນການອອກມາ. ໃນເມື່ອໃດເມື່ອໜຶ່ງ ພວກທ່ານຈະເຫັນວ່າສາມເຫຼົ່າທັບທະຫານກ້ານີ້ ຈະມີຄຸນນະພາບຂະໜາດໃດ. ແຕ່ພວກທ່ານລໍໄປ ເບິ່ງໄປ. ພວກທ່ານຍັງບໍ່ເຫັນການເຄື່ອນໄຫວຂອງສາມເຫຼົ່າທະຫານກ້າ ເພາະສະຖານະການມັນບໍ່ອຳນວຍໃຫ້ໃນປັດຈຸບັນນີ້. ມັນຍັງມີບັນຫາກ່ຽວກັບສະຖານະການໂລກຢູ່ໃນປັດຈຸບັນນີ້ ເຮົາຈຶ່ງບໍ່ສາມາດທີ່ຈະອອກມາໄດ້. ແຕ່ເຮົາເຮັດຂຶ້ນມາເພື່ອຫຍັງ? ກໍເພື່ອຢາກສະແດງຕົວໃຫ້ລັດຖະບານ ສປປ ລາວ ນັ້ນມັນເຫັນວ່າ ຂະບວນການກູ້ຊາດຂອງຝ່າຍລັດຖະບານລາຊະອານາຈັກລາວນີ້ ຍັງດຳເນີນຕໍ່ສູ້ຢູ່ ຍັງດຳເນີນຂະບວນການເພື່ອໄປຂັບໄລ່ພວກແກວແດງອອກຈາກປະເທດລາວ. ປະເທດລາວຖືກແກວແດງຄອບຄອງ, ປະເທດລາວຖືກແກວແດງປົກຄອງ. ປະເທດລາວ ແມ່ນປະເທດລາວມີລັດຖະບານລາວ, ແມ່ນປະເທດລາວມີສະພາລາວ, ແມ່ນປະເທດລາວມີປະຊາຊົນລາວ, ແຕ່ຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງແກວແດງ. ນັ້ນຄືທີ່ເຮົາມີຈຸດປະສົງຢາກຈະໄປແກ້ໄຂ. ບໍ່ແມ່ນເຮົາຈະໄປແກ້ໄຂເພື່ອເຮົາຢາກມີອຳນາດ ເໝືອນກັບທີ່ພວກທ່ານໄປໂຄສະນາຂົນຂວາຍນະ, ບໍ່ແມ່ນ. ເຮົາເປັນຄົນດີ, ເຮົາເປັນຄົນມີອັນນັ້ນ ສິນທຳ. ເຮົາຖືກສິດສອນມາໃນທາງທີ່ດີ, ເຮົາຖືກສິດສອນມາໃຫ້ມີຄວາມຮັກຄວາມແພງລະຫວ່າງກັນ ຊົນຊາດຊົນເຊື້ອຂອງລາວຂອງພວກເຮົາ. ບໍ່ແມ່ນຈະຖືກສິດສອນມາເພື່ອໃຫ້ທັບມ້າງເໝືອນກັບ ສປປ ລາວ. ບໍ່ແມ່ນຈະຖືກສິດສອນມາໃຫ້ກຽດຊັງກັນຄົນລາວເໝືອນກັບລັດຖະບານ ສປປ ລາວ, ບໍ່ແມ່ນ. ແລະ ຄົນດີນີ້ຈະໄປທຳລາຍຄົນຊົ່ວນີ້ ມັນຍາກ, ມັນຍາກ. ເພາະທຸກຢ່າງເຮົາຢູ່ພາຍໃຕ້ກົດໝາຍ, ເຮົາເຮັດຕາມກົດໝາຍ. ເຮົາບໍ່ໄດ້ເຮັດຄຸກໂຄມໄປເກີນກົດໝາຍ, ໂນ, ເຮົາເຮັດຢູ່ພາຍໃຕ້ກົດໝາຍ, ມັນຍາກ. ສປປ ລາວນີ້ ກ່ອນເຂົາຈະຍຶດອຳນາດໄດ້ນີ້ ເຂົາທັບມ້າງກົດໝາຍ, ເຂົາຢູ່ເໜືອກົດໝາຍໂລກ. ເຂົາເຮັດສົງຄາມຜ່າຜືນເຂົ້າມາໃນປະເທດລາວ 30 ກວ່າປີ ຜິດກົດໝາຍ, ແຕ່ເຂົາບໍ່ແຄ, ເຂົາບໍ່ສົນໃຈກັບກົດໝາຍ. ໂລກຄອມມູນິດບໍ່ມີກົດໝາຍ, ໂລກຄອມມູນິດບໍ່ມີຄຳວ່າກົດໝາຍ. ໂລກຄອມມູນິດຄືການຂັດແຍ່ງ, ຄືການກົດຂີ່, ຄືການໜີບເຕັງ, ຄືການຂ້າລ້າງເຜົ່າພັນ, ນັ້ນຄືໂລກຂອງຄອມມູນິດ. ປະຊາຊົນລາວເຮົາພຽງແຄ່ແຕ່ 2-3 ລ້ານຄົນໃນເມື່ອກ່ອນ, ດຽວນີ້ມີ 6-7 ລ້ານຄົນ ເຊິ່ງຢູ່ໃນ 7 ລ້ານຄົນນັ້ນ 70% ແມ່ນພົນລະເມືອງຂອງແກວ ແລະ ເຈັກ. ພາກສ່ວນໜຶ່ງຂອງປະເທດລາວຂຶ້ນກັບເຈັກ, ເຈັກຍຶດເອົາໄປເລີຍ. ແຂວງບໍ່ແກ້ວເບິດແຂວງເປັນຂອງເຈັກໄປເລີຍ. ວຽງຈັນເບິດທັງວຽງຈັນນະເປັນຂອງເຈັກໄປເລີຍ. ແມ່ນແຫຼະ ເຫັນຄົນລາວນະຢູ່ໃນຫັ້ນ ເຫັນອັນນ່າ ອອບຟິດຂອງລັດຖະບານຢູ່ໃນວຽງຈັນນະ ແມ່ນເຂົາປັນໃຫ້ເຈົ້າຢູ່ ເຂົາປັນໃຫ້ເຈົ້າຢູ່. ແຕ່ເຂົາແບ່ງໃຫ້ເຈົ້າຢູ່ເພື່ອຕົບຕາປະຊາຊົນ ເພື່ອຕົບຕາສາກົນ ບໍ່ແມ່ນແນວວ່າແນວອື່ນໃດ. ເຂົາເຮັດຫຍັງ ເປັນຫຍັງເຂົາຈຶ່ງເຮັດແນວນັ້ນ? ເພາະເຂົາຕ້ອງການຕົບຕາປະຊາຊົນຄົນລາວ ໃຫ້ຄົນລາວຂອງພວກເຮົານີ້ຫຼົງເຊື່ອວ່າປະເທດລາວນີ້ຈະເລີນຮຸ່ງເຮືອງ. ຄວາມຈິງມັນບໍ່ແມ່ນ ເພາະເຂົາສ້າງຂຶ້ນມາເພື່ອເປັນຂອງເຂົາ. ເຂົາບໍ່ໄດ້ສ້າງຂຶ້ນມາເພື່ອໃຫ້ຄົນລາວໄປຢູ່. ເຂົາສ້າງຂຶ້ນມາເພື່ອຄົນເຂົາ ຄືຄົນເຈັກຄົນຈີນເຂົາ. ມີຄົນລາວຢູ່ໃສໄປຢູ່? ມີຄົນລາວຢູ່ໃສໄປເຊົ່າອາພາດເມັນ? ມີຄົນລາວຢູ່ໃສໄປເຊົ່າຄອນໂດຈີນ? ບໍ່ມີ. ມີແຕ່ຄົນຕ່າງຊາດໄປເຊົ່າຄອນໂດເຂົາ. ອ້າຍລາວວ່າເປັນຂອງອ້າຍລາວ ແຕ່ເຮົາຊິວ່າກັນຈັ່ງໃດ? ໂງ່ຫຼືຈາກ? ບ້າຫຼືວ່າບໍ່ບ້າ? ໂອເຄ ສະນັ້ນແລ້ວ ການຕໍ່ສູ້ນີ້ ຖ້າເຮົາຈະຕໍ່ສູ້ແບບອັນນ່າມົວໆ ມັນກໍບໍ່ເກີດຜົນ. 50 ປີແລ້ວ ການຕໍ່ສູ້ນະ 50 ປີ ປີນີ້ແຫຼະ ການຕໍ່ສູ້ນະ ສູ້ຕັ້ງແຕ່ມື້ວັນທີ 2 ທັນວາ 1975 ເອົາປືນຍິງກັນ ເອົາມີດແທງກັນ ພີ່ນ້ອງ 9 ປີ 10 ປີ ພີ່ນ້ອງ ກໍຍັງບໍ່ໄດ້ປະເທດລາວຄືນມາ ຈົນໄດ້ກາຍມາເປັນອົບພະຍົບຢູ່ຕ່າງແດນ ກໍຍັງສູ້ຢູ່ຄືເກົ່າ ຢູ່ຄົນລະໜ່ວຍທະວີບ ຢູ່ຄົນລະຂ້າມທະວີບ ກໍຍັງສູ້ຢູ່ຄືເກົ່າ ກໍຍັງສູ້ ເພາະເຮົາເຫັນຄວາມບໍ່ດີເກີດຂຶ້ນຕໍ່ປະເທດ ຕໍ່ປະຊາຊົນລາວ ຕໍ່ແຜ່ນດິນລາວ. ແກວນີ້ຫຼັ່ງໄຫຼເຂົ້າມາໃນປະເທດລາວນີ້ ຂົນເອົາຊັບພະຍາກອນຂອງລາວນີ້ໄປຈົນເບິດແລ້ວເບິດອີກ ເບິດແລ້ວເບິດອີກ ສອງຊຸດ ສາມຊຸດ ສີ່ຊຸດເຂົ້າມາ ພີ່ນ້ອງ. ແລະແກວມັນຈະເອົາຫຍັງມາໃຫ້ຄົນລາວຂອງພວກເຮົາ ນອກຈາກໜີ້ ແລະ ສິນເທົ່ານັ້ນ. ແລະ ເຮັດຈັ່ງໃດຄົນລາວຂອງເຮົາຊິຕື່ນຕົວ? ແນ່ນອນ ຄົນລາວຊັ້ນຕ່ຳນີ້ຕື່ນຕົວຢູ່ແລ້ວ, ແຕ່ຊັ້ນກາງກັບຊັ້ນສູງນັ້ນ ຍາມໃດເຂົາຊິຕື່ນຕົວ? ຍາມໃດເຂົາຊິຮູ້ຈັກວ່າປະເທດລາວນີ້ຈະເບິດສິ້ນໄປແລ້ວ? ຍາມໃດເຂົາຊິຕື່ນ? ນີ້ຄືການຮຽກຮ້ອງ. ເອົ້າ ເຂົາຖາມຂຶ້ນມາ ທະຫານກ້າເດ້ ຄືບໍ່ເຫັນອັນນ່າໄປຮອດໃສ? ອັນນີ້ຂ້າພະເຈົ້າຖາມເອງຕອບເອງໂລດ. ໂອເຄ ຂ້າພະເຈົ້າຖາມເອງຕອບເອງ, ຂ້າພະເຈົ້າຖາມແທນພວກທ່ານ ເພາະພວກທ່ານບໍ່ໄດ້ຖາມ, ຂ້າພະເຈົ້າຖາມບໍ່ໄດ້. ຂ້າພະເຈົ້າຈະຖາມໃຫ້ພວກທ່ານ. ທະຫານກ້າໄດ້ເຮັດຫຍັງ? 9 ປີ 10 ປີແລ້ວ ຄືໄປບໍ່ໄດ້? ເຮົາໄປໄດ້. ຢ່າລືມວ່າເຮົາເຮັດຕາມກົດໝາຍ. ເຮົາບໍ່ໄດ້ເຮັດຜິດກົດໝາຍ. ຜິດກົດໝາຍຄືແນວໃດ? ຄືເອົາກຳລັງໄປຕີປະເທດລາວ. ນັ້ນຄືຜິດກົດໝາຍ. ຂ້າພະເຈົ້າເຄີຍທ້າທາຍຕໍ່ລັດຖະບານລາວມາຫຼາຍຄັ້ງແລ້ວວ່າ ຖ້າລັດຖະບານລາວນັ້ນນະ ຍັງມີຫຳຢູ່ ເດ້ ປະກາດເຮັດສົງຄາມແມ້ ເໝືອນກັບໂລກເຂົາເຮັດກັນ. ກ່ອນເຂົາຈະທຳລາຍກັນ ເຂົາປະກາດສົງຄາມກ່ອນ. ກ່ອນເຂົາຈະຍິງກັນ, ກ່ອນເຂົາຈະຖະຫຼົ່ມກັນດ້ວຍອາວຸດ, ເຂົາປະກາດສົງຄາມກ່ອນ. ແມ້ແຕ່ທະຫານວ່ານີ້ໄປຕີປະເທດລາວນັ້ນ, ມັນກໍຍັງວ່າຜູ້ກໍ່ການຮ້າຍ, ມັນຍັງວ່າຜູ້ຄ້າຢາເສບຕິດ. ຄວາມຈິງແລ້ວວ່າມັນບໍ່ແມ່ນຢາເສບຕິດຢ່າງດຽວ, ມັນຈະເອົາແຜ່ນດິນລາວໄປເປັນຂອງມັນແຜ່ນໜຶ່ງ, ສ່ວນໜຶ່ງຂອງແຜ່ນດິນລາວ ໄປຂຶ້ນກັບວ່າ, ວ່າຈະຍຶດເອົາແຜ່ນດິນລາວ. ຊິເຜີໆມັນຍຶດເອົາໄປແລ້ວ ດຽວນີ້ນະ. ແຕ່ລັດຖະບານລາວປົກປິດ, ລັດຖະບານລາວຍົກໃຫ້ມັນໄປແລ້ວ ສ່ວນທີ່ວ່າຢາກໄດ້ນະ. ເຫັນບໍ່ ມັນງຽບໄປເທົ່າທຸກວັນນີ້, ລັດຖະບານຍະໃຫ້ໄປແລ້ວ ເພື່ອບໍ່ໃຫ້ມັນໂດ່ງດັງ. ເພາະລັດຖະບານລາວເປັນລັດຖະບານໂງ່ຈ້າ, ເປັນລັດຖະບານທີ່ລ້າຫຼັງ, ເປັນລັດຖະບານທີ່ບໍ່ມີຄິດ ແລະ ປັນຍາ. ແກ້ວມັນຈຶ່ງດຶງຫູມາໃສ່ ພີ່ນ້ອງ, ແກ້ວມັນຈຶ່ງດຶງຫູມາໃສ່ ມາໃສ່ວຽກໃສ່ງານ ພີ່ນ້ອງ. ສະບາຍດີທ່ານນຳແທງ. ສະບາຍດີ. ສະບາຍດີທ່ານ ເຊີນເລີຍ. ໂອເຄ ອ້າວ ຂໍໂທດຂໍອະໄພພີ່ນ້ອງຊາວລາວເຮົາທຸກໆທົ່ວໜ້າ. ຂ້າພະເຈົ້າໄດ້ເຂົ້າມາເພື່ອຢາກໃຫ້ພີ່ນ້ອງປະຊາຊົນນັ້ນໄດ້ຮັບຮູ້ວ່າ ລາຍການຂອງຂ້າພະເຈົ້າຍັງເທີນອອນຍັງບໍ່ໄດ້. ເພາະສະນັ້ນ ບໍ່ຕ້ອງນ້ອຍໃຈ ບໍ່ຕ້ອງນ້ອຍໃຈ ມື້ໜຶ່ງເຮົາເຮັດໄດ້. ແລ້ວກະພີ່ນ້ອງທີ່ວ່າໂທມາ ແລ້ວກະແທັກມານັ້ນ ບໍ່ເປັນຫຍັງ. ມື້ໜຶ່ງເຮົາຈະພົບກັນ. ຂ້າພະເຈົ້າກໍຝາກສຽງໄປທາງສະຖານີຟຣີລາວກັບເວີເມັນນີ້ ເພື່ອຢາກໃຫ້ປະຊາຊົນຄົນລາວເຮົາໄດ້ຮັບຮູ້ວ່າ ຂ້າພະເຈົ້າເອງພ້ອມດ້ວຍທີມງານຍັງໝັ້ນຄົງທະນົງແກ່ນຢູ່ເໝືອນເດີມ ພ້ອມດ້ວຍທ່ານ ດຣ. ພາດີ ແລະ ທີມງານ. ເພາະສະນັ້ນ ຄົນລາວເຮົາບໍ່ຕ້ອງນ້ອຍມົກນ້ອຍໃຈ. ມື້ໜຶ່ງຖ້າວ່າມີຄວາມເຫັນໃຈຂອງປະເທດຊາດບ້ານເມືອງ ພີ່ນ້ອງຄົນລາວເຮົາ ມື້ນັ້ນເຮົາຄົງຈະພົບກັນ. ອັນເຖິງຢ່າງໃດກໍຂໍຝາກຄວາມຮັກຄວາມແພງໄປເຖິງ ອັນນີ້ແມ່ນນຳແທງຜູ້ເກົ່າອອກມາຊິເວົ້າ ເວົ້າແຕ່ຄວາມຈິງ ແມ່ນລູກໃນບ້ານຫວານໃນສວນຂອງພວກທ່ານເອງ. ຂ້າພະເຈົ້າໃນນາມຢູ່ໃນຟຣີລາວກັບເວີເມັນນີ້ ຢາກຝາກເຖິງພີ່ນ້ອງຊາວລາວໃນເມືອງລາວ ທີ່ວ່າໄດ້ໂພສ ໄດ້ອອກລາຍການຢູທູບຕ່າງໆ ທີ່ວ່າລັດຖະບານລາວທຳຊົ່ວຮ້າຍຢູ່ໃນປະເທດຊາດບ້ານເມືອງຂອງພວກເຮົາ ແລະກໍພວກທ່ານຄົງຈະເຂົ້າໃຈວ່າໃນນາມພວກຄອມມູນິດປົກຄອງນີ້ 50 ປີນີ້ ມັນບໍ່ມີຄວາມໝາຍຫຍັງຕໍ່ຄົນລາວເຮົາ. ມັນມີທຳລາຍຄົນລາວເຮົາ, ທຳລາຍບ້ານເມືອງເຮົາ ແລະ ສົມບັດຂອງພວກເຮົາຈະບໍ່ເຫຼືອ ພວກນີ້ປົກຄອງ. ເພາະສະນັ້ນ ພີ່ນ້ອງຄົນລາວຕະຫຼອດເໜືອຮອດໃຕ້ ຈົ່ງໝັ້ນໃຈວ່າຟຣີລາວກັບເວີເມັນ ເພິ່ນລັດຖະບານຂອງລາຊະອານາຈັກນີ້ ເພິ່ນຈະໃຫ້ມີຄວາມສຸກແກ່ພີ່ນ້ອງປະຊາຊົນຕະຫຼອດເໜືອຮອດໃຕ້. ຖ້າວ່າພີ່ນ້ອງເລືອກ ເປັນຫຍັງກໍວ່າພີ່ນ້ອງເລືອກ ຖ້າພີ່ນ້ອງພ້ອມໃຈແລ້ວກໍອອກມາ. ເຫັນບໍ່ ພວກທະຫານຫວາແດງເຂົາເຮັດ ເຂົາບໍ່ໄດ້ສົນໃຈ ຂະໜາດມີແຕ່ອັນຫັກຫຼັງເລື່ອງຢາບ້າຢາເສບຕິດກັນ ເຂົາຍັງອອກມາປາບເອົາຈົນໝຸ່ນເອເດ. ແລະ ປັດຈຸບັນນີ້ເຂົາຍັງເຮັດຢູ່ ແຕ່ລັດຖະບານລາວນີ້ປົກປິດຂໍ້ມູນຕ່າງໆ ບໍ່ອອກປະກາດໃຫ້ພີ່ນ້ອງຊາວລາວໄດ້ຮັບຮູ້ ທີ່ວ່າຖືກຄວາມຊົ່ວຮ້າຍທຸກສິ່ງຢ່າງຢູ່ໃນປະເທດລາວນັ້ນ ເຂົາຈະບໍ່ປະກາດອອກໃນໜ້າຈໍທີວີບໍ ຫຼືວ່າໃນສະຖານີຕ່າງໆບໍ. ເຂົາຈະປິດລັບໃຫ້ພີ່ນ້ອງປະຊາຊົນຢູ່ແບບຫູໜັກຕາບອດ ແລະ ບໍ່ໄດ້ຮູ້ເທົ່າເຖິງການຫຍັງທັງໝົດ ວ່າປະເທດລາວເປັນແນວໃດ ແຜ່ນດິນລາວຈະເປັນຈັ່ງໃດ. ມັນບໍ່ສົນໃຈເລີຍ ລັດຖະບານນັ້ນ 50 ປີແລ້ວທີ່ມັນປົກຄອງມານີ້ ມັນທຳລາຍຢ່າງດຽວ. ອັນນີ້ຂ້າພະເຈົ້າເອງໃນນາມນັກຕໍ່ສູ້ ຢາກເອົາເສລີປະຊາທິປະໄຕໃຫ້ພີ່ນ້ອງຊາວລາວເຮົາ ອອກມາປະກາດເວົ້າກັນຢູ່ໂປ່ງໆ. ບໍ່ມີທີມງານໃດຈະມາເຮັດຄືຟຣີລາວກັບເວີເມັນໄດ້. ມີທະຫານກ້າຢູ່ນຳ ທຸກຢ່າງແນ່ນອນ. ເລື່ອງນີ້ພວກເຮົາຈະບໍ່ປ່ອຍປະລະເລີຍປະເທດຊາດບ້ານເມືອງ. ພີ່ນ້ອງໄດ້ຍິນຂ່າວຢູ່ບໍ່ພີ່ນ້ອງ ວ່າດຽວນີ້ເຮຊິໄປຊ່ອຍປະເທດໄທຕີກຳປູເຈຍ? ທະຫານລາວນັ້ນຊິພາກັນຫອບກັນ ຫອບລູກຝູງໝາໄປຕີເອົາຊ່ອຍປະເທດໄທ. ແຕ່ໂຕເອງຫາເຂົ້າຊິກິນດິນຊິຢູ່ຍັງບໍ່ມີ. ທະຫານແຄ່ນັ້ນຈະໄປຊ່ອຍເອົາປະເທດນັ້ນ ຊ່ອຍເອົາປະເທດນີ້ ມັນເຮັດເພື່ອ ເປັນຫຍັງມັນຈັ່ງເຮັດ? ມັນເຮັດເພື່ອອະນາຄົດຂອງມັນ ເພື່ອມັນຈະໄດ້ໄປຂໍກິນ ຂໍໃຊ້ ຂໍຢືມເງິນເຂົາ. ອັນນີ້ມັນເປັນຄວາມຈິງເດີພີ່ນ້ອງ. ສປປ ລາວ ບໍ່ມີຫຍັງ ບໍ່ມີຄວາມໝາຍ. ນ້ຳຖ້ວມພີ່ນ້ອງກໍເຫັນຢູ່ ແລະ ທຸກສິ່ງຢ່າງທີ່ວ່າຈີນມັນເອົາໃນປະເທດລາວເຮົາ ແກ້ວມັນເອົາໃນປະເທດລາວ ລັດຖະບານລາວບໍ່ມີປາກມີສຽງຫຍັງເລີຍ ມີແຕ່ປ່ອຍມັນເອົາທັງໝົດທັງສິ້ນ. ແລະ ຄົນລາວເຮົາເອງຢູ່ໃນນັ້ນ ກໍແບບວ່າງຸ້ມສະໝອງຕົວເອງໄວ້ຢູ່ ບໍ່ກ້າເປີດສະໝອງ ບໍ່ກ້າອອກມາເວົ້າ ບອກວ່າ ພີ່ນ້ອງ ບ້ານເຂົາເມືອງເຂົາ ເຂົາເຮັດກັນສະນັ້ນ. ດຽວນີ້ເຫັນບໍ່ ເມືອງໄທນີ້ ເຂົາຊິໄດ້ລັດຖະບານນັ້ນອອກ ເຂົາແຫ່ກັນແລ້ວ ເຂົາບໍ່ພໍໃຈເຂົາເຮັດໂລດ. ແຕ່ລາວເຮົານີ້ເປັນຫຍັງຈັ່ງມາ ຄັນເຂົາເວົ້າວ່າໂງ່ ໂງ່ເງົາ ໂງ່ເງົາເຕົ່າໂດນບັດຄຽດ ຕົວເອງມັນບໍ່ແມ່ນໂງ່ທຳມະດາໃດ ໂງ່ສຸດໂລກເລີຍພີ່ນ້ອງເອີຍ. ຄົນລາວນັ້ນ ແລະ ຢາກໃຫ້ຄົນລາວເຮົາເປີດສະໝອງເອົາອອກມາ ວ່າເປັນຈັ່ງໃດສະໝອງຂອງພວກເຮົານີ້ມັນໂງ່ພິລຶກພິດຳແທ້ ແລ້ວອອກມາວິໄຈເບິ່ງ ອອກມາ ຢາກຈະເຮັດຈັ່ງໃດກະເຮົາເຮັດໄດ້ ເຮົາເປັນເຈົ້າຂອງປະເທດ ບໍ່ແມ່ນເຈັກເປັນເຈົ້າຂອງປະເທດ ແກ້ວເປັນເຈົ້າຂອງປະເທດ ລາວເປັນເຈົ້າຂອງປະເທດ. ສະໄໝເມື່ອກ່ອນພວກກັນ ເຂົາຢູ່ພູ ເຂົາທຳລາຍພວກເຮົາບໍ່ແມ່ນນ້ອຍໆ ມັນຍັງບໍ່ມີຜິດກົດໝາຍໂລກ ແລ້ວເຮົາກໍ ມັນບໍ່ພໍໃຈ ເຮົາກໍອອກໄປຢູ່ປ່າ. ພູຜາປ່າໄມ້ບໍ່ອຶດບໍ່ຢາກ ອອກໄປຢູ່ປ່າ ຈັບປືນຕໍ່ສູ້ກັນ. ຄັນບໍ່ມີປືນກໍເອົາມີດນີ້ລະຕໍ່ສູ້ ພ້າອີໂຕ້ນີ້ລະຕໍ່. ແນ່ນອນວ່າໂລກເຂົາຈະເບິ່ງ ໂລກເຂົາຈະເຫັນຄວາມງາມຄວາມດີຂອງນັກຕໍ່ສູ້. ຂໍແຕ່ທຸງກາຊ້າງສາມຫົວຕັ້ງຂຶ້ນໃນປະເທດລາວຕໍ່ໄປນັ້ນນະ ອີກຄັ້ງໜຶ່ງໃນຊີວິດນັ້ນນະ ແນ່ນອນວ່າຟີດາກອບເມັນ ເພິ່ນຮັບເອົາໂລດເລື່ອງນັ້ນ ເພິ່ນບໍ່ໄດ້ປະຄືສະໄໝອັນບ້ານວັງເຕົ່າດອກ. ໄປຫາຜູ້ໃດກໍແລ່ນເຂົ້າຖ້ຳ ໄປຫາຜູ້ໃດແລ່ນເຂົ້າວັດ ໄປຫາຜູ້ໃດແລ່ນເຂົ້າຮູ. ຍັງປະກາດເປັນຜູ້ນຳ ແຕ່ວ່າຕ້ອງການຜູ້ນຳເດີ ບໍ່ໄດ້ຈັກຄົນ. ຄັ້ງນີ້ຈະບໍ່ເປັນແບບນັ້ນພີ່ນ້ອງ ຄັ້ງນີ້ຈະແນ່ນອນ ເພິ່ນເປີດໂອກາດໃຫ້ຄົນລາວເຮົາມີສິດມີອຳນາດ. ພີ່ນ້ອງຄົນລາວທີ່ຮັກແພງທັງຫຼາຍ ພາຍນອກ ແລະ ພາຍໃນ ດຽວນີ້ເຂົາມາຕົ້ມລາວນອກ ເຫັນຢູ່ບໍ່ພີ່ນ້ອງ? ຕົ້ມລາວນອກ ເຂົາໄປເຮັດນັ້ນເຮັດນີ້ ເຂົາກໍບໍ່ຮູ້ຈັກໄປໃສ ວ່າເພື່ອນສະຫາຍຈັກຫາຍໂຕໄປໃສ. ເມື່ອເຮັດແລ້ວ ສ້າງນັ້ນແລ້ວ ເຮັດອັນນີ້ແລ້ວ ຫາຍລະ ແລ້ວກໍບໍ່ປະກາດໃຫ້ໃຜຮູ້ເລີຍ. ບໍ່ມີວ່າໝໍນັ້ນເຮັດບໍ່ດີຕ້ອງຈັບ ບໍ່ມີ. ຈັບມີແຕ່ໄປຈັບແຄ່ເປັນລູກມື ຄືຈັບເດັກນ້ອຍທີ່ວ່າເຮັດຢາ ຄ້າຢາເສບຕິດເລັກໆນ້ອຍໆ ເພາະໃຫ້ໂລກເຂົາວ່າ ໂອ້ຍ ເມືອງລາວຍັງປາບຢາເສບຕິດຢູ່ ຈັບຄົນໄປໃສ່ໂທດຍ້ອນຢາເສບຕິດ. ອັນນັ້ນເຂົາເຮັດແກ້ໜ້າພີ່ນ້ອງ. ແຕ່ຈິງມານັ້ນ ບັກລັດຖະບານລາວແທ້ໆຂາຍ. ພີ່ນ້ອງ ຫົວໂຕຕອນມັນນີ້ ມັນຈັບໄປມື້ນີ້ ມື້ອື່ນມັນອອກມາຂາຍອີກ ຈັບໄປມື້ອື່ນ ມື້ຮືມັນອອກມາຂາຍອີກ ໂຕແທ້ມັນນະ. ມັນເຮັດໃຫ້ພີ່ນ້ອງຫັ້ນວ່າ ໂອ້ ປະເທດລາວນີ້ຍັງມີກົດໝາຍຈັບຢາບ້າ ຄ້າ ຈັບພວກຄ້າມະນຸດ ຄ້າຂອງເຖື່ອນອີ່ຫຍັງຕ່າງໆ. ທີ່ຈິງມັນເຂົາເອງ ເຂົາເອງເຮັດເອງ ເປັນນັກເລງໂຈນ ປຸ້ນຊາດ ປຸ້ນປະຊາຊົນ ປຸ້ນພີ່ນ້ອງທຸກຮູບແບບ ແມ່ນລັດຖະບານລາວ ພີ່ນ້ອງ. ອັນນີ້ ຖ້າວ່າຄວາມຊົ່ວຂອງເຂົານີ້ ຖ້າວ່າມື້ໃດຂ້າພະເຈົ້າອອກໄດ້ໃນລາຍການຂອງຂ້າພະເຈົ້ານັ້ນ ຂ້າພະເຈົ້າຈະເປີດໂປງມັນຈົນໝົດ ເພາະວ່າເວົ້າເລື່ອງການເມືອງ ຂ້າພະເຈົ້ານີ້ເວົ້າເລື່ອງການຊົ່ວຮ້າຍຂອງຄົນ. ຂ້າພະເຈົ້ານີ້ເປີດໂປງອອກເບິດ ເພາະວ່າຂໍ້ມູນມາຈາກແຂວງໃດແຂວງໃດ ຂ້າພະເຈົ້າໄດ້ຮັບ ຂ້າພະເຈົ້າປະກາດອອກໂລດ. ອັນນີ້ເຖິງຢ່າງໃດກະຂໍໂທດນຳພີ່ນ້ອງ ບໍ່ໄດ້ເຫັນຂ້າພະເຈົ້າເປັນເດືອນນະ ແລະ ແນ່ນອນວ່າມື້ໜຶ່ງເຫັນຂ້າພະເຈົ້າຄືນເໝືອນເດີມ. ພີ່ນ້ອງບໍ່ຕ້ອງນ້ອຍມົກນ້ອຍໃຈເດີ ພີ່ນ້ອງເດີ. ໜາມແທ່ງຍັງເປັນລູກເຈົ້າຫຼານເຈົ້າຢູ່ເໝືອນເດີມ ຍັງເປັນນັກຕໍ່ສູ້ກູ້ຊາດກູ້ແຜ່ນດິນຢູ່ເໝືອນເດີມ. ຈັ່ງໃດກໍຝາກຄວາມຮັກຄວາມແພງ ພ້ອມດ້ວຍທີມງານທະຫານກ້າ ຟຣີລາວ ກັບເວີນເມັນ ໄວ້ໃນອ້ອມອົກພີ່ນ້ອງຄົນລາວ ຫຼືວ່າຄົນນານາປະເທດທີ່ວ່າຕ້ອງການເສລີໃນປະເທດ ກະຂໍໃຫ້ພວກທ່ານໝັ້ນໃຈວ່າ ຟຣີລາວ ກັບເວີນເມັນ ເພິ່ນເຮັດແທ້ທຳຈິງ. ເອົາ ເຖິງຈັ່ງໃດກະຂໍລາລົງເທົ່ານີ້ເດີ ທ່ານດັອກເຕີ. ເອົາ ໂອເຄ ທ່ານໜາມແທ່ງ ຂອບໃຈຫຼາຍໆ. ເອົາ ບາຍ ໂອເຄ ບາຍບາຍ ທ່ານ ບາຍບາຍ. ຂອບໃຈນຳທ່ານໜາມແທ່ງຜູ້ເກົ່າ ລູກເຈົ້າຫຼານເຈົ້າ ເວົ້າແຕ່ຄວາມຈິງ ທີ່ອອກມາປະກາດໃຫ້ພໍ່ແມ່ພີ່ນ້ອງຄົນລາວເຮົາຢູ່ຕ່າງປະເທດ ແລະ ຢູ່ໃນປະເທດເນາະ ຊິເປັນແຟນຄລັບ ຫຼືວ່າຜູ້ຕິດຕາມລາຍການຂອງທ່ານໜາມແທ່ງໄດ້ຊາບນຳກັນວ່າ ດຽວນີ້ທາງສະຕູດິໂອເຮົາຍັງມີການຂັດຂ້ອງເລື່ອງເທັກນິຄໍເນາະ ຈັ່ງວ່າກະຂໍໂທດຂໍອະໄພນຳພວກທ່ານຫຼາຍໆ ກະຍັງພະຍາຍາມຢູ່ ດຽວນີ້ກະຍັງຊອກຄົ້ນຫາຢູ່ ວິທີການຈະເອົາລາຍການຂອງທ່ານໜາມແທ່ງຂຶ້ນໜ້າຈໍໄດ້ເນາະ. ຖ້າວ່າທ່ານໃດຫາກຢາກຈະຊ່ວຍເລື່ອງເທັກນິຄໍນີ້ ກະສາມາດໂທເຂົ້າມາຫາຂ້າພະເຈົ້າໄດ້ເນາະ. ຂ້າພະເຈົ້າບໍ່ແມ່ນເອັກສະເປີດ ຫຼືວ່າຜູ້ຊຳນິຊຳນານເລື່ອງລະບົບຄອມພິວເຕີ ຂ້າພະເຈົ້າກໍພໍເຮັດແປະໆບາງໆໄດ້ ເພາະບໍ່ໄດ້ຮຽນຈົບຝ່າຍຄອມພິວເຕີເນາະ. ສະນັ້ນແລ້ວກະມັນກະຫຍຸ້ງຍາກໜ້ອຍໜຶ່ງເນາະ ກັບຜູ້ທີ່ບໍ່ມີຄວາມຊຳນິຊຳນານ ຫຼືວ່າບໍ່ໄດ້ຮຽນຜ່ານຄອມພິວເຕີເນາະ. ກະຂໍໂທດຂໍອະໄພນຳພວກທ່ານຫຼາຍໆ. ກະຂອບອົກຂອບໃຈນຳທ່ານນາຍພົນ ຄຳຜຸຍ ສົມມາລາເນາະ ທີ່ໄດ້ເຂົ້າມາໃນມື້ນີ້ ເພື່ອຮຽກຮ້ອງເຖິງຄວາມສາມັກຄີຂອງສາມເຫຼົ່າທະຫານກ້າ. ຄຳວ່າສາມເຫຼົ່າທະຫານກ້າ ບໍ່ແມ່ນແຕ່ໃນກຸ່ມຂອງລັດຖະບານຟຣີລາວກັບເວີນເມັນນີ້ ບໍ່ແມ່ນ ທຸກທ່ານ ທຸກທ່ານທີ່ເຄີຍຮັບໃຊ້ຊາດມາໃນເມື່ອກ່ອນ ທີ່ເຄີຍຮັບໃຊ້ຊາດ ຮູ້ຕົວເອງວ່າເຄີຍຮັບໃຊ້ແຜ່ນດິນມາກ່ອນ ນັ້ນແຫຼະເຂົາວ່າທະຫານກ້າເນາະ ເຂົ້າມາລວມກັນຢູ່ໃນຟຣີລາວກັບເວີນເມັນນີ້ ໃຫ້ມັນໂອດໂຖງ ໃຫ້ມັນໃຫຍ່ໂຕ. ເມື່ອໃດຖ້າເຮົາມີການຈັດງານສາມັກຄີກັນເກີດຂຶ້ນ ເຮົາກໍຢາກເຫັນທຸກໜ້າທຸກຕາມາລວມກັນໃນງານຂອງຟຣີລາວກັບເວີນເມັນ ສະແດງທ່າທີຂອງທະຫານກ້າຂອງພວກເຂົາອອກມາ, ສະແດງກຽດ ແລະ ສັກສີຂອງທະຫານກ້າຂອງທະຫານພະລາຊະອານາຈັກລາວອອກມາ ເພື່ອຕໍ່ຕ້ານກັບຄອມມູນິດ. ບໍ່ແມ່ນຈະເອົາເສື້ອລາຍນີ້ມາໃຫ້ມັນເສຍກຽດ, ມາລະໂຍຍໍມືຂຶ້ນ ຂໍອັນນັ້ນນົບ ອັນນັ້ນ ລັດຖະບານຄອມມູນິດ ສປປ ລາວກ່ອນ. No ບໍ່ແມ່ນໃນສາມເຫຼົ່າທະຫານກ້າ. ສາມເຫຼົ່າທະຫານກ້ານີ້ຄືການທ້າທາຍກັບສັດຕູຂອງແຜ່ນດິນນະ. ສະນັ້ນແລ້ວຈຶ່ງຢາກໃຫ້ທຸກທ່ານມີຄວາມກ້າຄວາມຫານເໝືອນກັບສາມເຫຼົ່າທະຫານກ້າເຮົານີ້ລະ. ແຕ່ເຮົາຍັງສູ້ຕໍ່ໄປຢູ່ ຈົນກວ່າເທົ່າທີ່ວ່າເຮົາມີສຸຂະພາບແຂງແຮງໄດ້ ເຮົາກໍສູ້ກັນຕໍ່ໄປ. ກໍຂໍຈົບໄວ້ພໍສ່ຳນີ້ເນາະ. ກໍຂໍຂອບອົກຂອບໃຈນຳຜູ້ທີ່ອຸປະຖຳລາຍການຂອງພວກເຮົາ ກໍຄືໃນສະມາຊິກສາມເຫຼົ່າທະຫານກ້າຂອງພວກເຮົານັ້ນລະ ສ່ວນມາກເນາະ. ຂໍຂອບອົກຂອບໃຈນຳທຸກໆທ່ານທີ່ອຸປະຖຳຄ້ຳຊູການເມືອງຂອງພວກເຮົາ. ການເມືອງບໍ່ແມ່ນແຕ່ໃນສະຖານີນີ້, ການເມືອງທຸກຮອບດ້ານ. ຂ້າພະເຈົ້າກໍຂຽນຈົດໝາຍໄປຫາທ່ານເປຣຊິເດັນທຣຳແລ້ວສະບັບໜຶ່ງ, ກະເພິ່ນກໍເຮັດແລ້ວເດ້. ເພິ່ນກໍປິດແຜ່ນດິນແລ້ວເດ້, ບໍ່ໃຫ້ລັດຖະບານລາວສົ່ງຄົນເຂົ້າມາໃນປະເທດອາເມລິກາໄດ້ແລ້ວເດ້. ເພິ່ນກໍເຮັດໝົດແລ້ວເດ້ ຕາມທີ່ເຮົາຮຽກຮ້ອງໄປທຸກຢ່າງ ພີ່ນ້ອງ. ເລື່ອງກຣີນຄາດກໍຄືກັນ, ຖ້າໃຜມີກຣີນຄາດແລ້ວກັບອອກໄປຈາກປະເທດແລ້ວກັບເຂົ້າມາບໍ່ໄດ້. ແຕ່ອັນນີ້ກໍເລື່ອງຂອງພວກທ່ານ, ມາໃຫ້ຄວາມຜິດຂ້າພະເຈົ້າບໍ່ໄດ້. ພວກທ່ານຮູ້ວ່າພວກທ່ານໄດ້ກຣີນຄາດ ພວກທ່ານຍັງຈະໄປຢູ່ ກໍເລື່ອງຂອງພວກທ່ານ. ໄປໃສ? ໄປປະເທດລາວ ໄປຫາ ສປປ ລາວ. ໄປເຮັດຫຍັງ? ສປປ ລາວມີຫຍັງໃຫ້ພວກທ່ານຊື່ນຊົມ? ບໍ່ມີຫຍັງ ນອກຈາກແຕ່ໄປໂຄສະນາ ໄປແຜງລິດເດດວ່າໂຕເອງນີ້ເປັນຄົນຮັ່ງຄົນມີ ຢູ່ໃນອາເມລິກາ ມີຢູ່ມີກິນ ລື່ນລົ້ນເຫຼືອກວ່າປະຊາຊົນຄົນລາວ. ອັນນັ້ນເໝືອນມັນປຽບຢ່າງໜຶ່ງກັບວ່າເຈົ້າໄປດູຖູກຄົນລາວໃນປະເທດລາວ. ຈະໄປດູຖູກເຂົາໄດ້ຫັ້ນ ເອີ ບໍ່ແມ່ນເຈົ້າໄປຊ່ວຍເຫຼືອເຂົາໄດ້ ໂນ ພວກເຈົ້າໄປດູຖູກເຂົາ ຈະໄປສະແດງຄວາມຮັ່ງຄວາມມີຂອງພວກເຈົ້າ. ແຕ່ເວລາພວກເຈົ້າກັບມາອາເມລິກາແລ້ວ ພວກເຈົ້າຂີ້ແມວເຕັມກະດົງ. ອັນນີ້ເລື່ອງຈິງ ບໍ່ໄດ້ຂາຍໜ້າຂາຍຕາຜູ້ໃດລະ. ຂີ້ແມວເຕັມກະດົງນັ້ນຄືຫຍັງ? ຄືມັນບໍ່ມີຫຍັງເຫຼືອລະ ກະມີຢູ່ມີກິນຢູ່ ແຕ່ບໍ່ມີຫຍັງເຫຼືອ. ມາຫາໃໝ່ທ້ອນໃໝ່ ໄດ້ແດ່ລະກັບໄປເມືອງລາວ. ເຫັນບໍ່? ອັນນີ້ເປັນຂໍ້ບົກຜ່ອງຂອງຄົນລາວນອກຂອງພວກເຮົາ. ເອົາລະ ບໍ່ໄດ້ເວົ້າຫຼາຍ ເວົ້າຫຼາຍເປັນການຂາຍໜ້າຂາຍຕາກັນເນາະ. ພົບກັນໃໝ່ໃນມື້ໜ້າເນາະ ບາງທີກໍມື້ອື່ນອອກມາ ບາງທີກໍບໍ່ໄດ້ອອກເນາະ. ເຫັນກໍວ່າອອກ ບໍ່ເຫັນກໍວ່າບໍ່ໄດ້ອອກເນາະ. ເອົາ ຂໍຂອບໃຈ ພົບກັນໃນມື້ຕໍ່ໄປ. ຂໍຂອບໃຈ.